ສານແຂວງອັດຕະປືຊີ້ແຈງຄະດີນາງ ດາວິນ ມະນີວົງ ເປັນບຸກຄົນທົ່ວໄປ ຜິດສະຖານທາງທຸລະກິດ, ສ່ວນນາງ ພຸດທິດາວັນ ໄກສອນເສນາ ກະທຳຜິດຖານເປັນພະນັກງານທີ່ສໍ້ລາດບັງຫຼວງ. ວັນທີ 3 ສິງຫາ 2026 ສານປະຊາຊົນແຂວງອັດຕະປືອອກຊີ້ແຈງເພີ່ມຕື່ມ ກໍລະນີສັງຄົມສົງໄສຕໍ່ຄຳຕັດສິນຂອງສານ ຄະດີສໍ້ລາດບັງຫຼວງ ແລະ ຄະດີທີ່ຕິດພັນກັບຈຳນວນເງິນທີ່ຖືກເສຍຫາຍຈາກການກະທຳຜິດຂອງພະນັກງານທີ່ສໍ້ລາດບັງຫຼວງຢູ່ແຂວງອັດຕະປືວ່າ ເພື່ອເປັນການຊີ້ແຈງກ່ຽວກັບຄະດີສອງເລື່ອງທີ່ສານປະຊາຊົນແຂວງອັດຕະປືໄດ້ຕັດສິນແລ້ວນັ້ນ, ປັດຈຸບັນເຫັນວ່າສື່ສັງຄົມອອນລາຍໄດ້ລົງຂ່າວໄປໃນທາງທີ່ບິດເບືອນຄວາມເປັນຈິງ, ເຮັດໃຫ້ສັງຄົມກຳລັງໃຫ້ຄວາມສົນໃຈ ແລະ ເຂົ້າໃຈໄປໃນທາງທີ່ຜິດຕໍ່ຄຳຕັດສິນຂອງສານ ລະຫວ່າງຄະດີກ່ຽວກັບການກະທຳຜິດຂອງເຈົ້າກຳທົ່ວໄປ, ບຸກຄົນທົ່ວໄປ, ຕິດພັນກັບຈຳນວນເງິນຖືກເສຍຫາຍຈາກການກະທຳຜິດຂອງພະນັກງານທີ່ສໍ້ລາດບັງຫຼວງຢູ່ແຂວງອັດຕະປື ທີ່ສານໄດ້ເປີດປະຊຸມສານໃນຄັ້ງວັນທີ 16 ກໍລະກົດ 2026 ຄະດີອາຍາເລກທີ 64/ຂຕອ ລົງວັນທີ 20 ເມສາ 2026 ຕາມຄຳຕັດສິນເລກທີ 89/ຂຕອ ລົງວັນທີ 16 ກໍລະກົດ 2026. ໃນນີ້ມີຈຳເລີຍທັງໝົດເກົ້າຄົນ, ຍິງຫົກຄົນ ແລະ ຄະດີອາຍາເລກທີ 59/ຂຕອ ລົງວັນທີ 17 ມີນາ 2026 ຕາມຄຳຕັດສິນເລກທີ 90/ຂຕອ ລົງວັນທີ 30 ກໍລະກົດ 2026 ກ່ຽວກັບການກະທຳຜິດຂອງພະນັກງານຢູ່ແຂວງອັດຕະປື ໃນຂໍ້ຫາສໍ້ລາດບັງຫຼວງ. ໃນນີ້ມີຈຳເລີຍທັງໝົດ 15 ຄົນ, ຍິງສີ່ຄົນ. ດັ່ງນັ້ນ, ຈຶ່ງຢາກໃຫ້ຜູ້ຮັບຂໍ້ມູນຂ່າວສານທາງສື່ສັງຄົມອອນລາຍ ຈົ່ງໃຊ້ວິຈາລະນະຍານໃນການຕິດຕາມຂໍ້ມູນທີ່ເປັນທາງການໃຫ້ຖືກຕ້ອງ. ສະນັ້ນ, ເພື່ອເຮັດໃຫ້ສັງຄົມເຂົ້າໃຈຢ່າງຖືກຕ້ອງ, ຈຶ່ງໄດ້ຊີ້ແຈງກ່ຽວກັບການກະທຳຜິດຂອງນາງ ດາວິນ ມະນີວົງ ແລະ ນາງ ພຸດທິດາວັນ ໄກສອນເສນາ ດັ່ງນີ້. ຄະດີຂອງນາງ ດາວິນ ມະນີວົງ ແມ່ນຄະດີອາຍາເລກທີ 64/ຂຕອ ລົງວັນທີ 20 ເມສາ 2026 ຕາມຄຳຕັດສິນເລກທີ 89/ຂຕອ ລົງວັນທີ 16 ກໍລະກົດ 2026 ເຊິ່ງສານໄດ້ຕັດສິນໃຫ້ຜູ້ກ່ຽວມີຄວາມຜິດໃນສະຖານໂທສານຸໂທດ ຕາມມາດຕາ 297 ແລະ ມາດຕາ 298 ການດຳເນີນທຸລະກິດໂດຍບໍ່ຖືກຕ້ອງຕາມກົດໝາຍ ແລະ ຄິດໄລ່ດອກເບ້ຍສູງ ຕາມປະມວນກົດໝາຍອາຍາໃນປີ 2017 ເຊິ່ງສານໄດ້ຕັດສິນລົງໂທດນາງ ດາວິນ ມະນີວົງ ຈຳເລີຍ 4 ໃນຂໍ້ຫາການດຳເນີນທຸລະກິດໂດຍບໍ່ຖືກຕ້ອງຕາມກົດໝາຍ ກຳນົດ 6 ເດືອນ ແລະ ປັບໃໝ 5 ລ້ານກີບ, ລົງໂທດນາງ ດາວິນ ມະນີວົງ ຈຳເລີຍ 4 ໃນຂໍ້ຫາການຄິດໄລ່ດອກເບ້ຍສູງ ກຳນົດ 6 ເດືອນ ແລະ ປັບໃໝ 5 ລ້ານກີບ, ລວມໂທດຕັດອິດສະຫຼະພາບຈຳເລີຍທັງໝົດ 1 ປີ, ໃຫ້ປະຕິບັດ 5 ເດືອນ 24 ວັນ, ສ່ວນທີ່ເຫຼືອພາກໄວ້ ແລະ ປັບໃໝ 10 ລ້ານກີບ ແລະ ໃຫ້ໃຊ້ແທນເງິນສ່ວນຕ່າງທີ່ໄດ້ຈາກການກະທຳຜິດ ຈຳນວນ 5 ຕື້ 54 ລ້ານ 1 ແສນກີບ ຄືນແກ່ລັດ, ເຊິ່ງເງິນຈຳນວນດັ່ງກ່າວນີ້ ຜູ້ກ່ຽວໄດ້ມາຈາກການກະທຳຜິດໃນຂໍ້ຫາການດຳເນີນທຸລະກິດໂດຍບໍ່ຖືກຕ້ອງຕາມກົດໝາຍ ແລະ ການຄິດໄລ່ດອກເບ້ຍສູງ. ການກະທຳຜິດຂອງນາງ ດາວິນ ມະນີວົງ ຜູ້ກ່ຽວບໍ່ໄດ້ກະທຳຜິດໃນຂໍ້ຫາການສໍ້ລາດບັງຫຼວງ. ສ່ວນຄະດີຂອງນາງ ພຸດທິດາວັນ ໄກສອນເສນາ ແມ່ນຄະດີອາຍາເລກທີ 59/ຂຕອ ລົງວັນທີ 10 ມີນາ 2026 ຕາມຄຳຕັດສິນເລກທີ 90/ຂຕອ ລົງວັນທີ 30 ກໍລະກົດ 2026 ຜູ້ກ່ຽວໄດ້ກະທຳຜິດທີ່ເປັນການສໍ້ລາດບັງຫຼວງ ໃນຂໍ້ຫາການຍັກຍອກຊັບຂອງລັດ ຫຼື ລວມໝູ່, ການດຳເນີນທຸລະກິດໂດຍບໍ່ຖືກຕ້ອງຕາມກົດໝາຍ ແລະ ການຄິດໄລ່ດອກເບ້ຍສູງຕາມມາດຕາ 354, 355, 297 ແລະ 298 ຂອງປະມວນກົດໝາຍອາຍາ, ເຊິ່ງສານໄດ້ຕັດສິນໃຫ້ຜູ້ກ່ຽວຖືກລົງໂທດຕາມແຕ່ລະຂໍ້ຫາຄື ລົງໂທດຕັດອິດສະຫຼະພາບໃນຂໍ້ຫາການດຳເນີນທຸລະກິດໂດຍບໍ່ຖືກຕ້ອງຕາມກົດໝາຍ ກຳນົດ 6 ເດືອນ ແລະ ປັບໃໝ 5 ລ້ານກີບ, ລົງໂທດຕັດອິດສະຫຼະພາບໃນຂໍ້ຫາການຄິດໄລ່ດອກເບ້ຍສູງ ກຳນົດ 6 ເດືອນ ແລະ ປັບໃໝ 5 ລ້ານກີບ, ໃນຂໍ້ຫາຍັກຍອກຊັບຂອງລັດ ຫຼື ລວມໝູ່ ຕະຫຼອດຊີວິດ ແລະ ປັບໃໝ 1 ສ່ວນ 100 ຂອງມູນຄ່າຄວາມເສຍຫາຍ ຄືເງິນຈຳນວນ 10 ຕື້ກີບ ຄູນ 1 ສ່ວນ 100 ເທົ່າກັບ 100 ລ້ານກີບ. ລວມລົງໂທດນາງ ພຸດທິດາວັນ ໄກສອນເສນາ ຈຳເລີຍ 15 ຕັດອິດສະຫຼະພາບຕະຫຼອດຊີວິດ ແລະ ປັບໃໝທັງໝົດຈຳນວນ 110 ລ້ານກີບ. ສ່ວນເງິນຈຳນວນ 22 ລ້ານກີບ ທີ່ສານໃຫ້ຜູ້ກ່ຽວສົ່ງຄືນແກ່ລັດນັ້ນ ແມ່ນເງິນທີ່ນາງ ພຸດທິດາວັນ ໄກສອນເສນາ ໄດ້ຈາກການກະທຳຜິດໃນຂໍ້ຫາການດຳເນີນທຸລະກິດໂດຍບໍ່ຖືກຕ້ອງຕາມກົດໝາຍ ແລະ ການຄິດໄລ່ດອກເບ້ຍສູງ ມາດຕາ 297, 298. ພ້ອມນັ້ນກໍຍັງໃຫ້ຮັບຜິດຊອບໃຊ້ແທນເງິນຂອງລັດທີ່ຖືກເສຍຫາຍ ຕາມບ້ວງເງິນທີ່ຜູ້ກ່ຽວໄດ້ຮ່ວມກະທຳຜິດ.